ໄດ້ໃໝ່ ແຕ່ວ່າ ໄດ້ໃໝ່ ແຕ່ວ່າໃຊ້ໄປບໍ່ຮອດປີໃໝ່ນີ້ ພໍ່ແມ່ພີ່ນ້ອງ ໃໝ່ຄັກໃໝ່ແນ່ນີ້ ເບິ່ງ ເບິ່ງໃກ້ໆເລີຍ ໃໝ່ກຽມເລີຍນີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງໃນຊ່ວງເຊົ້າໆ ພໍ່ແມ່ພີ່ນ້ອງ. ມື້ນີ້ກະຊິມາຊີ້ແຈງກ່ຽວກັບວ່າບ່າວນົງບໍ່ໄດ້ເດີນທາງໄປຫານ້ອງສາຍຟ້າ 2 ວັນເລີຍ ພໍ່ແມ່ພີ່ນ້ອງເນາະ. ກະຊິມາຊີ້ແຈງມາບອກພໍ່ແມ່ພີ່ນ້ອງ ຈັ່ງໃດວ່າປ່ອຍປະລະເລີຍໜ້າທີ່ຂອງຕົວເອງ. ມື້ນີ້ກໍຕື່ນແຕ່ເຊົ້າ ພໍດີມາເບິ່ງສິ່ງທີ່ດຳເນີນການຍັງບໍ່ແລ້ວຕັ້ງແຕ່ມື້ວານນີ້ ພໍ່ແມ່ພີ່ນ້ອງນະ. ມື້ກ່ອນນີ້ບ່າວນົງກໍຄາໄປທຸລະ 2 ວັນ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍມາເຮັດ ມາແປງ ມາສ້ອມຂອງເຈົ້າຂອງໃນເຮືອນເຈົ້າຂອງທີ່ຈຳເປັນທີ່ສຸດ ພໍ່ແມ່ພີ່ນ້ອງ. ກໍຄືຕອນນີ້ບ່າວນົງກໍຢູ່ໃນສວນຂອງຕົວເອງ ພໍ່ແມ່ພີ່ນ້ອງ ສວນຂອງຕົວເອງ. ພໍດີນ້ຳບໍ່ໄດ້ໃຊ້ຢູ່ສັບດາໜຶ່ງ ພໍ່ແມ່ພີ່ນ້ອງ ສັບດາໜຶ່ງເຕັມໆນະ. ດຽວຊິພາເບິ່ງເດີ ພໍ່ແມ່ພີ່ນ້ອງ ຕົ້ນໄມ້ບ່າວນົງຕາຍຈົນເບິດ ພໍ່ແມ່ພີ່ນ້ອງເອີຍ. ນີ້ກໍຕື່ນແຕ່ເຊົ້າເລີຍ ເຮັດມື້ຄືນນີ້ຈົນເດິກ 3-4 ທຸ່ມ ກໍເລີຍຍັງບໍ່ໄດ້ຕື່ນເຊົ້າມາ ຄ່ອຍມາແປງຕໍ່ ມາສ້ອມຕໍ່. ນີ້ຄືຜົນຈາກການບໍ່ໄດ້ຫົດນ້ຳ ພໍ່ແມ່ພີ່ນ້ອງ ມັນຍັງຢູ່ໄດ້ຈົນຮອດອາທິດໜຶ່ງ ສັບດາໜຶ່ງ ແຕ່ວ່າກໍຕາຍເບິດແລ້ວນີ້. ເສຍດາຍຕົ້ນໝາກພິກ ຕົ້ນໝາກເຂືອ ໃບຈົນ ໃບຕົກເບິດແລ້ວ. ຕົວນີ້ກໍ ໂອ້ຍ ພໍ່ແມ່ພີ່ນ້ອງ ພຸ້ນ ນີ້ແຫຼະ ຜົນຈາກການບໍ່ໄດ້ຫົດຕົ້ນໄມ້ ກໍຄືໄດ້ຕາຍນັ້ນແຫຼະ ພໍ່ແມ່ພີ່ນ້ອງ ໄດ້ເສຍ ໄດ້ມັນເສຍ ໄດ້ມັນພັງ. ບ່າວນົງຂໍອະນຸຍາດຫົດໄປນຳ ເວົ້າໄປນຳ ສ້ອມ ເອົາໄປສ້ອມມື້ວານນີ້ ມື້ຊືນນີ້ ໄດ້ມື້ວານນີ້ ໄດ້ມື້ວານນີ້ກໍໄດ້ມາຕິດຕັ້ງ. ກ່ອນຊິມາຕິດຕັ້ງກໍແລ່ນໄປເປັນສະພານບຸນໃຫ້ພໍ່ໃຫ້ແມ່ທາງປະເທດໄທເພິ່ນ ໃຫ້ປ້າໃຫ້ລຸງເພິ່ນ. ມື້ວານນີ້ກໍສອງເທື່ອ ບ່າວນົງກໍແລ່ນໄປ ແຕ່ວ່າມັນເປັນບ້ານໃກ້ເນາະ ບ້ານໃກ້ກໍບໍ່ໄດ້ເດີນທາງໄກປານໃດ ແຕ່ວ່າບ່າວນົງກໍໄປທຸລະແດ່ວານນີ້ ໄປທຸລະໃຫ້ພໍ່ ໃຫ້ບິດາ ໄປທຸລະທາງໃນເມືອງ ເພາະວ່າເພິ່ນກະ ພໍ່ບ່າວນົງກະເດີນທາງບໍ່ໄດ້ວ່າຊັ້ນເຖາະ ເອີ້ນວ່າຈັ່ງໃດລະ ໂລກອ່ອນເພຍ ໂລກອ່ອນ ແຂ້ງຂາອ່ອນເພຍແບບນີ້ນະ ພໍ່ແມ່ພີ່ນ້ອງ ນັ່ງລົດໄກບໍ່ໄດ້ ກໍຄືເດີນໄດ້ແຄ່ລອບໆບ້ານນີ້ແຫຼະ. ບ່າວນົງກໍເລີຍເປັນທຸລະໃຫ້ເພິ່ນ ນີ້ແຫຼະໜ້າທີ່ ແລ້ວກໍຊິມາພາມາເບິ່ງ ບ່າວນົງກໍຊິປ່ອຍນ້ຳຖິ້ມໄວ້ນີ້ແຫຼະ ມັນບໍ່ໄດ້ກິນນ້ຳເກືອບສັບດາໜຶ່ງແລ້ວ ພໍ່ແມ່ພີ່ນ້ອງ ມັນກໍຕາຍເປັນທຳມະດາ. ຍັງເຫຼືອແຕ່ມະເຂືອນີ້ ມະເຂືອຕົງນີ້ກໍ ໂອ້ຍ ເສຍດາຍ ມັນປູກມັນມາກໍ ຕະໄຄກໍຈົນກອບເບິດພີ້ ບໍ່ໃຫ້ເສຍດາຍຈັ່ງໃດ ພໍ່ແມ່ພີ່ນ້ອງ. ນີ້ ຕົວບ່າວນົງກຸ້ມໃຈມາເປັນອາທິດເປັນສັບດາ ເລື່ອງນີ້ແຫຼະ ພໍ່ແມ່ພີ່ນ້ອງ ເລື່ອງນີ້ໂດຍສະເພາະ ໄດ້ເກົ່າ ໄດ້ໃໝ່ ແຕ່ວ່າ ໄດ້ໃໝ່ ແຕ່ວ່າໃຊ້ໄປບໍ່ຮອດປີໃໝ່ນີ້ ພໍ່ແມ່ພີ່ນ້ອງ ໃໝ່ຄັກໃໝ່ແນ່ນີ້ ເບິ່ງ ເບິ່ງໃກ້ໆເລີຍ ໃໝ່ກຽມເລີຍນີ້. ປາດໂທ້ ໃໝ່ຈົນແບບບໍ່ເຫຼືອຊິ້ນຊາກ ໃໝ່ກໍເລີຍປ່ຽນໃໝ່ ພໍ່ແມ່ພີ່ນ້ອງ ຊື້ໂຕໃໝ່ ແຕ່ວ່າໃຊ້ບໍ່ຮອດປີ ມັນໃໝ່ ມັນໃໝ່ກໍເລີຍໄປສ້ອມໂຕເກົ່າທີ່ເຄີຍໃຊ້ມາ ເພາະວ່າໂຕນີ້ຮູ້ສຶກວ່າມັນຄືຊິເປັນຂອງໄທ ມັນເປັນຂອງໄທແດ່ ມັນທົນ ມັນທານ ທົນທານ. ໂຕນີ້ໃຊ້ມາເກືອບປີ ເພິ່ນວ່າ 3 ປີນີ້ແຫຼະ ໃຊ້ມາ 3 ປີຈັ່ງພັງ ເພາະເປັນຂອງໄທ. ແລ້ວບັດນີ້ພັງ ຕອນນັ້ນບ່າວນົງກໍບໍ່ຮູ້ວ່າຮ້ານມັນມີໃນຕົວເມືອງ ກໍເລີຍບໍ່ໄດ້ໄປສ້ອມໄປຊື້ຕົວໃໝ່. ຊື້ຕົວໃໝ່ບໍ່ຮອດປີ ບໍ່ຮອດປີ ໃໝ່ແບບ ປາດໂທ້ ໃໝ່ຄັກໃໝ່ແນ່ ກ່ອນມັນຊິໃໝ່ກະ ມັນບໍ່ໄດ້ແຈ້ງບອກແຈ້ງຂ່າວຫຍັງ ດີແຕ່ໄຟບໍ່ໄໝ້ບ້ານ ກະເລີຍໄປສ້ອມຕົວນັ້ນໃຊ້ໄດ້ລຽບຮ້ອຍ ຕົວນີ້ກະຊິເກັບໄວ້ ບາງເທື່ອກະຊິໄປສ້ອມໄວ້ ເຂົ້າຮ້ານສ້ອມ ບໍ່ຮູ້ວ່າຊິສ້ອມໄດ້ບໍ່ ເພາະວ່າລວດທອງແດງນີ້ ລວດທອງແດງນີ້ມັນໄໝ້ໝົດແລ້ວ ໄໝ້ໝົດແລ້ວ ຄັນໃຫ້ເພິ່ນຂົດໃໝ່ກະ ຫ້ວຍ ກະຊິແພງເຕີບເດ້ເນາະ ພໍ່ແມ່ພີ່ນ້ອງ ບາງເທື່ອກະຊິມີຂາຍມືສອງແລ້ວ ບ່າວນົງກະຄິດວ່າຊັ້ນແຫຼະເນາະ ກະສ້ອມຕົວນີ້ ໂອ້ ໃຊ້ໄດ້ດີຂອງໄທຕົວນີ້ ອັນນີ້ກະຊິໃສ່ພັດລົມໃຫ້ເພິ່ນ ຈັ່ງໃດໃສ່ພັດລົມໃຫ້ເພິ່ນ ລະບາຍຄວາມຮ້ອນ ກະຊິມຸງຫຼັງຄາຄັກແນ່ ພໍ່ແມ່ພີ່ນ້ອງ ສັງກະສີມຸງໄວ້ ຢ້ານຝົນຟ້າອາກາດມັນຖືກໄດຖືກເຄື່ອງ ດຽວມັນພັງ. ນີ້ແຫຼະເຫດຜົນທີ່ບໍ່ໄດ້ໄປ ບ່າວນົງກະຕ້ອງເກັບເງິນເກັບຄຳທີ່ພໍ່ແມ່ເພິ່ນໃຫ້ເປັນສະພານບຸນນັ້ນແຫຼະ ເພິ່ນຊ່ອຍຜູ້ລະ 200 ຄ່ານ້ຳໝົກນ້ຳມັນ ບ່າວນົງກະຕໍ່ເຕີມກັນເອົາ ກະເລີຍໂອເຄໄດ້ແລ້ວ ກະມີແຮງເລີຍໄດ້ໃສ່ບ້ານ ໃນຄົວນີ້ ໃນເຮືອນນີ້ເກືອບບໍ່ໄດ້ໃສ່ນ້ຳ ກະບໍ່ໄດ້ໃສ່ເລີຍແຫຼະ. ນີ້ກະເສຍດາຍຕົວນີ້ແຫຼະ ພີ່ນ້ອງ ປູກມາມັນກຳລັງງາມ ຕໍ່ໄປບ່າວນົງກະຊິຊື້ຖົງໃຫຍ່ໆມາໄວ້ ຊິມາປູກ ປູກຜັກກິນໃນກະຖາງ ມັນຈັ່ງເກັບນ້ຳໄດ້ດີ ນ້ຳມັນຈັ່ງບໍ່ແຫ້ງໄວ ປຸຍມັນຈັ່ງບໍ່ໄປທາງໃດ ກະຄັກອີກແບບໃຫ້ພີ່ນ້ອງ ມັກແຕງກວາ ແຕງກວາເນາະ ປູກໄວ້ ເອົາໄວ້ກິນນີ້ແຫຼະ. ຊ່ວງນີ້ມັນໜ້າແລ້ງ ພໍ່ແມ່ພີ່ນ້ອງ ຖ້າບໍ່ເອົາໃຈໃສ່ອີ່ຫຼີນີ້ບໍ່ໄດ້ກິນຍ້ອນ ອັນນີ້ກະແຕງກວາຄືກັນ ກອດກັນນະທາງ ມາທາງນີ້ ມາທາງນີ້ ບ່ອນໃຜບ່ອນມັນ ນີ້ ໂອເຄ ນີ້ແຫຼະ ເຄືອໃຜເຄືອມັນ ປູກໃນນີ້ກໍຄືວ່າເຫັນ ນີ້ ຜັກຊີຈົນຕາຍ ພີ່ນ້ອງ ຍ້ອນບໍ່ມີນ້ຳນະ ພຸ້ນ ຕາຍເບິດເລີຍນະ. ໂອ້ຍ ຈົນບໍ່ຢາກພັນລະນາ ຈົນບໍ່ຢາກຮອດເຂົ້າສວນ ມີແຕ່ພວກທີ່ປູກໃນກະຖາງນີ້ແຫຼະ ມັນບໍ່ຕາຍ ພີ່ນ້ອງ ອັນນີ້ກະຜັກບຸ້ງໃນນີ້ກະຕາຍເບິດເລີຍນີ້ ອັນນີ້ຜັກ ອັນນັ້ນກະຕາຍ ນີ້ ພຸດຕະໄຄນີ້ກະຊິຕາຍເບິດເລີຍເດ້ນີ້. ຕ່າງແຕ່ວ່າມື້ນີ້ແຫຼະ ຂໍໃຫ້ມັນຂຶ້ນມາໄວໆ ເຖາະ ຊິລົດນ້ຳໃຫ້ມັນເຕັມທີ່. ຝົນຟ້າກໍຄືຊິຕົກໃຫ້ພີ່ນ້ອງ ຝົນຟ້າມືດຄຶ້ມເບິດເດ້ນີ້. ມື້ນີ້ວັນທີ 27 ນັ້ນ 27 ມື້ອື່ນກໍເປັນມື້ສຸດທ້າຍຂອງປີ. ຝົນຟ້າເມື່ອຄືນນີ້ກໍລິນໜ້ອຍໜຶ່ງ ລິນພໍມີແຮງ ແຕ່ບໍ່ປຽກ ຝົນລິນຊື່ໆ. ເອົ້າ ໄປພີ່ນ້ອງ ອັນນີ້ກໍຊິມາແຈ້ງບອກແຫຼະ ມື້ນີ້ບາງເທື່ອອາດຈະໄດ້ເດີນທາງ ຄລິບນີ້ອາດຈະຊ້າແດ່ ຄລິບນີ້ອາດຈະອັບໂຫຼດຊ້າ ກໍຈະຕອນເຢັນໆພຸ້ນແຫຼະ ບາງເທື່ອກໍໄປຮອດບ້ານສາຍຟ້າຈັ່ງໄດ້ອັບໂຫຼດເນາະ. ບ່າວນົງກໍຊິອຳລາພາຈາກພໍ່ແມ່ພີ່ນ້ອງໄປພຽງເທົ່ານີ້ກ່ອນ. ເຫດຜົນທີ່ວ່າບໍ່ໄດ້ໄປ ບໍ່ໄດ້ໄປງານອື່ນ ບໍ່ໄດ້ໄປທາງອື່ນ ກໍຟ້າວມາສ້ອມອັນນີ້ແຫຼະ ຟ້າວມາສ້ອມໄດນີ້ແຫຼະ ພໍ່ແມ່ພີ່ນ້ອງ. ໂອເຄ ໂອເຄ ຂອບອົກຂອບໃຈ ຂອບພະຄຸນຫຼາຍໆເດີ ພໍ່ແມ່ລຸງປ້າເບິດສູ່ຜູ້ສູ່ຄົນທີ່ຮັບຊົມ ບໍ່ວ່າຈະເປັນ FC ໃໝ່ FC ເກົ່າເນາະ. ຂອບພະຄຸນຫຼາຍໆ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ. ຂອບພະຄຸນຫຼາຍໆຄັບ.